ທຸກຄົນ ມື້ນີ້ເຮົາຊິພາມາເບິ່ງອ່າງນ້ຳຊວງ. ພໍດີເຮົາມີດີວງານຢູ່ແຖວນັ້ນ ເລີ່ມຈະຈັດພາຍໃນເດືອນ 4 ນີ້ແຫຼະເນາະ ຍັງບໍ່ຮູ້ເທື່ອ. ຄັນງານລົ້ມກໍລົ້ມ ຄັນງານບໍ່ເກີດກໍບໍ່ເກີດເນາະ. ມາເຫັນຫອຍ ເພິ່ນເກັບຫອຍນີ້ແຫຼະ ເລີຍຂໍປັນເນາະ ເພາະວ່າສີມັນແປກໆນະ ມັນອອກສີແດງ ເປັນຕາກິນເນາະ. ລອງປັນມາຊີມເບິ່ງເນາະ. ພໍດີ ນີ້ກໍວິວງານຂອງເພິ່ນກໍປະມານນີ້ເນາະ. ພໍດີເຮົາກໍສັ່ງອາຫານໄວ້ຖ້າ ພໍດີອາໄສແບບຖ່າຍວິວໄປເລີຍ ເພາະວ່າເພິ່ນຊິຈັດທີ່ນີ້ເນາະ. ໄປຮອດພຸ້ນ ພຸ້ນແຫຼະ ພຸ້ນໄກໆ ເພິ່ນກໍແລ້ວແຕ່ຂອງເພິ່ນ. ອັນນີ້ເນາະ ຍ່າງມາເບິ່ງໄກໆເບິ່ງ. ນີ້ກໍໜ້າຕາອາຫານຂອງພວກເຮົາ ຈະມີຂົ້ວຜັກບົ້ງ ແລ້ວກໍຕົ້ມຍຳໝູ ແລ້ວກະອັນເຂົ້າຜັດເນາະ ຊີມເບິ່ງ. ໂອ້ ກະແຊບອີ່ຫຼີເນາະ ສັ່ງມາ ລາຄາກະຖືກໆເນາະ ຍ່ອຍໆ. ສ່ວນວິວກະຊິປະມານນີ້ເນາະ ໄພຣເວດໜ້ອຍໜຶ່ງ ເພາະວ່າເຮົາມາຕອນເຊົ້າໆເນາະ ຕ້ອງມາເບິ່ງງານພ້ອມ ມາລອງເຄື່ອງສຽງໄປນຳເນາະ. ນີ້ເຄື່ອງສຽງຊາວວິຊັນເນາະ ລອງໃຫ້ເພິ່ນເບິ່ງໂລດເນາະ ວ່າຈະໄດ້ຫຼືບໍ່ໄດ້. ເຈົ້າຂອງກະຄິດວ່າໜ້າຈະຍາກຢູ່ ເພາະວ່າງານມັນກວ້າງ ກວ້າງອີ່ຫຼີເນາະ. ເລີຍຂາກັບທຸກຄົນ ພິກ ພວກເຮົາເຫັນຮ້ານຫຼາຍໆຮ້ານຢູ່ແຖວນີ້ ໂອ້ ຫຼືວ່າງາມອີ່ຫຼີ ງາມຫູງາມຕາ ຖືວ່າເປັນໂຊນອາຫານທີ່ດີທີ່ສຸດຢູ່ຕອນນີ້ເນາະ. ບໍ່ວ່າຈະເປັນເດັກນ້ອຍມາຫຼິ້ນ ຫຼິ້ນນ້ຳ ສາມາດຫຼິ້ນນ້ຳໄດ້ໝົດທຸກຢ່າງ ແລະ ບໍ່ວ່າຈະເປັນໂຊນດີເຈຄົບເຄື່ອງ ຫາດຊ່ວງນີ້ແຫຼະ ນ້ຳຊ່ວງນີ້ແຫຼະເນາະ. ເອົາ ພວກເຮົາລາກັນພຽງເທົ່ານີ້ເນາະ ດຽວເບິ່ງເດັກນ້ອຍເຂົ້າຫ້ອງນ້ຳແປັບ.